ເຮີ້ຍ ທຸກຄົນ ຕອນນີ້ພວກເຮົາກໍມາຮອດສະຖານີ BTS ເພີນຈິດແລ້ວເນາະ. ໃນໂຮງແຮມທີ່ພວກເຮົາຈະພັກແມ່ນໂຕນີ້ເລີຍ Four Point ເນາະ. ນີ້ ໃກ້ໆເລີຍ ຜູ້ຍ່າງລົງໄປຈາກ BTS ປຸບກໍແມ່ນໂຮງແຮມເລີຍທຸກຄົນ. ສະດວກສະບາຍຂະໜາດເລີຍ. ນີ້ສະຖານີເພີນຈິດ. ໄປ ບໍ່ຮອດຈະເຂົ້າໄປເຊັກອິນໂຮງແຮມກັນ. ຊິໄດ້ຊັ້ນສູງໆບໍ່ເນາະ ເຫັນວິວງາມນະ. ໄປ ທຸກຄົນ ຫຼັງຈາກທີ່ພວກເຮົາຍ່າງອອກມາຈາກ BTS ປຸບເນາະ ແມ່ນໂຮງແຮມເຮົາເລີຍ. ລົງມາປຸບ Four Point ສະດວກສະບາຍຂະໜາດເລີຍ ໂຮງແຮມໂຕນີ້ທຸກຄົນ. ເອົ້າ ເຊື່ອມໄປໄດ້ເລີຍຫວາ? ເອີ ບໍ່ແມ່ນເນາະ ຕ້ອງຍ່າງລົງ. ໂອ້ ໂຮງແຮມໃຫຍ່ຢູ່ເດີ. ຄັນລົງລິບນີ້ໜ້າຊິໄດ້ເລີຍ. ວ່າ ຄັນລົງລິບຫັ້ນນະ. ເອີ ໃກ້ທາງດ່ວນເລີຍທຸກຄົນ. ໂອ້ ໃກ້ທາງດ່ວນເລີຍ. ເຮີ້ຍ ທຸກຄົນ ຫຼັງຈາກທີ່ລົງມາຈາກ BTS ເນາະ ກໍຮອດໂຮງແຮມເລີຍ. ນີ້ ດຽວເຮົາຈະຍ່າງໄປໂຮງແຮມກັນ. ໂຮງແຮມເຮົາໂຄດສູງເລີຍ. ເຮົາບໍ່ຮູ້ວ່າເຮົາຈະຢູ່ຊັ້ນໃດເນາະທຸກຄົນ. ພຸ້ນນະ ຟ້າ ສູງຂະໜາດ. ເອົາຫວາ ໄດ້ລົງທາງນີ້ຢ່າງດຽວ. ເອີ ທຸກຄົນ ອັນນີ້ທາງໂຮງແຮມແມ່ນຮ້ານຫຍັງບຸ ຄັກຂະໜາດເລີຍ. Four Point Bangkok ເພີນຈິດ. ໄປ ເຂົ້າໄປ. ໂອ້ ໂຄດສູງເລີຍທຸກຄົນ. ມາເຂົ້າໄປເບິ່ງໃນໂຮງແຮມກັນ ຈັ່ງໃດ. ເຮົາຈະມາເຊັກອິນກັນກ່ອນເນາະ. ທາງໂຮງແຮມກໍຈະມີອາຫານເນາະທຸກຄົນ. ນີ້ ຂາຍເບີເກີຕ່າງໆເນາະ. ຈະເປັນບາ ເ ປັນບາສະໂນ ສະໂນວີບາເນາະ. ໂອເຄເລີຍແຫຼະ. ດຽວທຸກຄົນ ຖ້າຜູ້ໃດບໍ່ເບຣກຟາສລວມກັບໂຮງແຮມເນາະ ລວມກັບຫ້ອງພັກ ກໍຕ້ອງມາຈ່າຍ 360 ບາດຕໍ່ຄົນ. ອາຫານກໍແຊບທັງນັ້ນເລີຍ. ດຽວມື້ອື່ນເຮົາຈະມາຣີວິວເນາະວ່າອາຫານເຊົ້າແຊບສ່ຳໃດ. ພວກເຮົາພັກຢູ່ໂຮງແຮມນີ້ສອງຄືນເນາະທຸກຄົນ. ບັນຍາກາດໂຮງແຮມ. ໂອເຄ ໂອ້ ທຸກຄົນ ໂຮງແຮມນີ້ລິບຫຼູຫຼາຂະໜາດເລີຍ. ໂອເຄ ເຮົາໄດ້ພັກຢູ່ຫ້ອງຊັ້ນ 29 ເນາະ. ດຽວເຮົາຈະໄປເບິ່ງວ່າຊັ້ນ 29 ມັນຄັກສ່ຳໃດ. ເລີ່ມ ອາຫານເຊົ້າຢູ່ຊັ້ນ 8 ເນາະ ສ່ວນສະລອຍນ້ຳຢູ່ຊັ້ນ 9 ເນາະທຸກຄົນ. ສ່ວນຫ້ອງພັກພວກເຮົາຢູ່ຊັ້ນ 29 ໂອ້ ຊັ້ນ 29 ຊັ້ນສູງສຸດເລີຍ. ມີລາວ ໂອ້ ຫຼູຫຼາຂະໜາດເລີຍ. ຫ້ອງ 2970 2970 ເນາະ. ໄປ ດຽວເຮົາ 2910 ເອົາ ຕ້ອງຢູ່ຫ້ອງ 2907 ນະທຸກຄົນ. ໂອ້ ເຫັນວິວບໍ່? ສູງປານນີ້. ໄປ ໂອ້ໂຫ ວິວງາມຂະໜາດ. ມີຮູມເຊີວິດນະ. ໂອ້ໂຫ ວ້າວ ທຸກຄົນ ງາມຂະໜາດເລີຍຫ້ອງ. ນີ້ທຸກຄົນ ຕອນນີ້ພວກເຮົາກໍຮອດຫ້ອງພວກເຮົາແລ້ວເນາະ ໂຮງແຮມ Four Point ເນາະ Four Point ຢູ່ຕິດກັບສະຖານີ BTS ເພີນຈິດເລີຍເນາະທຸກຄົນ. ມາ ດຽວເຮົາມາເບິ່ງຫ້ອງນ້ຳກັນກ່ອນ. ຫ້ອງນ້ຳເປັນຈັ່ງໃດ? ໂຫ ຫ້ອງນ້ຳກໍແຍກບ່ອນອາບກັບຫ້ອງສ້ວມ ຄັກຂະໜາດເລີຍ. ມີຊິງຊັງໃຫ້ ໄດເປົ່າຜົມ ອີ່ຫຍັງຕ່າງໆເນາະນະ. ນີ້ ໂຕນີ້ເປັນແກ້ວແບບນັ້ນເນາະ ແຕ່ບໍ່ມີອ່າງອາບນ້ຳເນາະທຸກຄົນ. ໂຕນີ້ເປັນປະຕູປິດແບບໃດ? ອໍ ປະຕູປິດແບບເຄິ່ງໆ ນີ້ ປະຕູປິດແບບນີ້ເນາະ. ສ່ວນພາຍໃນຫ້ອງມີຕູ້ເສື້ອຜ້າ ໂອ້ ມີແວ່ນໃຫຍ່ໆໃຫ້ອີກ ແລ້ວມີຕູ້ເສື້ອຜ້າ ໂອ້ ມີໄຟສາຍໃຫ້ ເຄື່ອງນຸ່ງອັນນີ້ ມີໝອນເພີ່ມ ໝອນເສີມໃຫ້ອີກເນາະ. ໂອ້ ຕູ້ເສື້ອຜ້າມີສອງຝັ່ງພຸ້ນນະ ເຕັງພຸ້ນນະ. ອໍ ໂຕນີ້ເປີດບໍ່ໄດ້ ເອົາແຕ່ສ່ຳນີ້. ມາທຸກຄົນ ເບິ່ງຊັ້ນ 29 ນະ ເຫັນວິວງາມໆເລີຍພຸ້ນນະ. ປາ ເປັນຕຽງໃຫຍ່. ເຮີ້ຍ ຕອນນີ້ມັນກຳລັງແດດ ກໍເລີຍນີ້ ວ່າມີໂຊຟາໃຫ້ອີກດ້ວຍ. ນີ້ ທຸກຄົນມາເບິ່ງວິວ. ປາ ວິວເບິ່ງສູງໆ ໂອ້ຍ ເຫັນລົດໄຟຟ້າອີກດ້ວຍ. ໂອ້ໂຫ ງາມຂະໜາດເລີຍເດ້. ງາມຄັກບໍ່? ເອີ ເຫັນລົດໄຟຟ້າພ້ອມ. ຖ່າຍຮູບ ຖ່າຍວິວເຂົ້າໄປ ເດ້. ລົດໄຟກຳລັງແລ່ນ. ນີ້ແມ່ນໂຮງແຮມໂຣສວູດແພງໆ. ເອີ ບໍ່ແມ່ນ ອັນນີ້ໂນເບິນ. ເອົ້າ ໂຣສວູດຢູ່ໃສຊັ້ນ? ໂອ້ຍ ຢູ່ຊັ້ນ 29 ໂຄດສູງເລີຍເນາະ. ເອົາມີອັນນີ້ນຳ ກິນ ນີ້ ມີອັນ ກາເຟຫວາ? ເອີ ມີເຄື່ອງເຮັດກາເຟ ເປັນກາເຟແຄບຊູນນະຄັບ. ປ້າ ນີ້ ອັນນີ້ ອໍ ເຄື່ອງພວກນີ້ສຽບໃສ່ນີ້ເລີຍ. ມີທີວີໃຫ້ເນາະ ມີທີວີ ມີຫຍັງໃຫ້ພ້ອມ. ໂອເຄເລີຍແຫຼະ. ນີ້ ມາເບິ່ງອັນນີ້ ອັນນີ້ຈະມີເບຍ ມີຫຍັງໃຫ້ພ້ອມນະທຸກຄົນນີ້. ນີ້ທຸກຄົນ ນີ້ມັນມີນ້ຳໃຫ້ເນາະ ມີຢ່າງນີ້ໃຫ້ພ້ອມ ຕ້ອງເສຍເງິນມາ 200 ບາດເນາະ ອັນນີ້ຄອນດອມ ຕູ້ເຢັນ ງ່າຍໆ ອໍ ໂອເຄເລີຍແຫຼະ. ແລ້ວກະໂຮງແຮມນີ້ນະທຸກຄົນ ມັນຈະມີອາຫານເຊົ້າແມ່ນຊັ້ນ 8 ມີສະລອຍນ້ຳ ແລະ ຟິດເນັດຢູ່ຊັ້ນ 9 ເນາະ ຊັ້ນ 9 ແຕ່ບ່ອນພັກເຮົາຢູ່ຊັ້ນ 29 ສູງສຸດເລີຍ. ຟິດເນັດຫັ້ນກັບຊາວນານະເປີດ 24 ຊົ່ວໂມງເນາະທຸກຄົນ ແຕ່ວ່າສະລອຍນ້ຳເປີດຮອດແຕ່ 9 ໂມງແລງເນາະ. ອາຫານເຊົ້າແມ່ນ 6 ໂມງເຊົ້າເຖິງ 6 ໂມງເຊົ້າເຖິງ 10 ໂມງເຄິ່ງຕອນເຊົ້າເນາະ ຖ້າເປັນອາຫານເຊົ້າ. ດຽວບັດນີ້ເຮົາຈະພາໄປເບິ່ງສະລອຍນ້ຳອີ່ຫຍັງກັນເນາະ. ໂອ້ ມີໂຊຟານີ້ໃຫ້ນອນຫຼິ້ນນີ້ ໂຄດຄັກເລີຍ. ແລະທຸກຄົນ ຖ້າເຮົາປິດຜ້າມ່ານກໍເໝືອນກັບເປັນຕອນກາງຄືນ ມັນກໍຊິເປັນປະມານນີ້ເນາະ. ມັນຈະເປັນສະຫຼົວໆເນາະຫ້ອງນະ ເພາະວ່າບໍ່ມີໄຟຢູ່ເທິງເພດານ ມີແຕ່ໄຟຢູ່ຫົວບ່ອນນອນ. ແຕ່ມັກແຕ່ວ່າຕຽງອັນນີ້ແຫຼະ ຕຽງນອນນີ້ ສະແດງວ່າຫ້ອງນີ້ໜ້າຈະນອນໄດ້ສາມຄົນພຸ້ນແຫຼະເນາະ. ຄືໜຶ່ງ 105 ໂດລານະທຸກຄົນ ພວກເຮົາຈອງໄດ້. ເຮົານອນຢູ່ນີ້ສອງຄືນເນາະ ກໍຖືກຢູ່ 210 ໂດລາ ມີອາຫານເຊົ້າພ້ອມ. ຖືວ່າໂອເຄ. ມີຫ້ອງຖູເລັບອີກ ມີຫ້ອງຖູເລັບ ມີແປງສີຟັນ ຄົບເລີຍແມ່ນບໍ່? ບໍ່ໄດ້ຫ້ອງວິວແຈນີ້ວ່າ ປ້າງາມເດ້ວິວນີ້. ວິວໂຕນີ້ງາມເວີຍ. DoubleTree by Hilton ຕົວນັ້ນ ເນາະ ໂອ້ນະ ວິວຝັ່ງນີ້ຫວາ? ເອີ ເຫັນທາງດ່ວນ ຕົວນັ້ນກໍໄດ້ ເຫັນທາງດ່ວນເລີຍຕົວນີ້. ນີ້ແປວ່າມີຄົນຢູ່ບໍ່? ອໍ swimming pool fitness meeting room ຢູ່ໃນພີ້. ໂອ້ໂຫ ທຸກຄົນ ສະລອຍນ້ຳຢູ່ຊັ້ນ 9 ໂຄດງາມເລີຍນະ. ມັນບໍ່ສູງປານໃດເນາະ ເອີ ບໍ່ເຫັນອັນນັ້ນດີ. ຮະ? ເກັບໄວ້ກ່ອນ. ເອີ ຖ່າຍຮູບໃຫ້ແດ່. ທຸກຄົນ ມີຫ້ອງຟິດເນັດພ້ອມ ຢູ່ຊັ້ນ 9 ຄືກັນເລີຍນະ. ເຫັນວິວ ເຫັນວິວງາມໆເລີຍ. ໂອ້ ມີເຄື່ອງຫຼິ້ນບັກຫຼາຍຢ່າງເລີຍ. ມີຂ່າວໃຫ້ເບິ່ງອີກ. ໂອ້ ຫ້ອງຟິດເນັດກໍມີແອເຢັນສະບາຍ. ຫ້ອງຊາວນາຢູ່ໃສລະບັດນີ້? ໂອ້ ຍາວໄປເຫັນຄົນລອຍນ້ຳເລີຍ. ໄປ ໄປ ເຮົາຈັ່ງມາຫຼິ້ນ. ຕອນເວັນກໍມີບາທຸກຄົນ. ຢູ່ໜ້າໂຮງແຮມພວກເຮົາເນາະ ມີບາຕອນຄ່ຳ. ທະນາຄານງາມໆ. ນີ້ທຸກຄົນ ບັນຍາກາດພາຍໃນໂຮງແຮມພວກເຮົາຕອນກາງຄືນເນາະ. ຫ້ອງນີ້ບໍ່ໄດ້ເປີດໄຟຫົວຕຽງນະ ຕອນນີ້ມັນມືດຢູ່. ນີ້ມັນກໍຈະເຫັນວິວ ເຫັນທາງໜ້າເຮົາແມ່ນເຊັນທຣັນຊິດລົມເນາະ, ທາງໜ້ານີ້ແມ່ນເຊັນທຣັນຊິດລົມເດີ. ຕຶກສູງດີ ຄືກັບຕອນໄປມາເລເຊຍເລີຍທຸກຄົນ.